ນເຂົາເຈົ້າວ່າໂຫວດເປັບຊີ 12 ຄົນຢູ່ໃສເອ? ໂອ້ຍ ຢູ່ອິນສະຕາແກຣມ ເປັບຊີລາວ ອ້າຍເລັກ. ເອີເດ ເອີ ເປັບຊີລາວແມ່ນບໍ່ນີ້? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເອີ ເອົາ ເຫັນລະ ເຫັນລະ ສະລະ. ອ້າຍເລັກ ສະບາຍດີທ່ານຜູ້ຊົມກ່ອນ. ເອົາຫວາ ສະບາຍດີ ສະບາຍດີ ຂໍຕ້ອນຮັບເຂົ້າສູ່ແກ້ງສ້າໂຊໄຊຕີ້ເນາະ ອາເລັກກັບເອຄືເກົ່າເລີຍເນາະ ມື້ນີ້ ເຮົາກໍມາກັບສະກຸບພິເສດຄືເກົ່ານີ້ແຫຼະ ອ້າຍເລັກ ກັບໂຄງການເປັບຊີ ຊີອີໂອ ເທສ 5 ຂອງພວກເຮົາ. ເຊິ່ງວ່າມື້ນີ້ນີ້ ເຮົາຊິວ່າເຮົາເຫັນອ້າຍສັກໄປແລ້ວ ເຫັນອ້າຍອາໂລນາໄປແລ້ວ ບັດນີ້ເຮົາມາທີມອ້າຍໂຕ້ກັນ ແມ່ນ ວ່າຈະເປັນແນວໃດ ເຮົາບໍ່ຊາບ ຮັບຊົມເລີຍບໍ່? ໄປກັນເລີຍ ໄປເລີຍ ໄປເລີຍ. ສຳລັບທີມໂຕ້ເນາະ ແຕ່ລະຄົນນີ້ແມ່ນ ທີ່ໂຕ້ນັ່ງເລືອກໃນມື້ນັ້ນ ຍັງເຫັນພາບຄືນຢູ່ ຍັງຈື່ໄດ້ເຖິງບັນຍາກາດ ເຖິງນ້ອງໆແຕ່ລະຄົນທັງ 34 ຄົນທີ່ເຂົ້າມາແຂ່ງຂັນ ແລ້ວກໍມື້ຄັດເລືອກໃນມື້ນັ້ນ. ແຕ່ວ່າທີ່ໂຕ້ເລືອກສາມຄົນນີ້ ຍ້ອນວ່າແຕ່ລະຄົນມີຄາແຣັກເຕີສຽງ ຄາແຣັກເຕີຂອງຕົວເອງທີ່ແຕກຕ່າງກັນ. ຄືກະຕ່າຍນີ້ P11 ກໍຈະມີສະໄຕລ໌ການຮ້ອງແບບ R&B ເນາະ R&B ເຊິ່ງກໍມີຄວາມໂດດເດັ່ນໃນສະໄຕລ໌ R&B. ແລະສ່ວນທັດ P5 ກໍຈະເປັນການຮ້ອງທີ່ໄດ້ອາລົມ ອາລົມເລິກຫຼາຍ. ຜູ້ນີ້ກໍຈະເລື່ອງອາລົມນີ້ເຖິງ ເຖິງອີ່ຫຼີ. ເນາະ ສ່ວນກົບເນາະ P7 ເລື່ອງການຮ້ອງນີ້ຈະເປັນສຽງທີ່ແບບອົບອຸ່ນ ສຽງທີ່ຟັງເບິ່ງແລ້ວມີຄວາມອົບອຸ່ນ ໂຣແມນຕິກ ສຽງໃຫຍ່ ສຽງໜາ ມີຄວາມອົບອຸ່ນໂຣແມນຕິກ. ສະນັ້ນສາມຄົນນີ້ກໍຈະເປັນອີ່ຫຍັງທີ່ລົງໂຕ ກໍເລີຍເລືອກເອົາໄດ້ສາມຄົນທີ່ເກັ່ງໆນີ້ເຂົ້າມາຢູ່ໃນທີມ. ສຳລັບແຟນຄລັບຂອງທີມໂຕ້ເນາະ ກະຢາກໃຫ້ມາເຊຍນ້ອງໆໃນທີມໂຕ້ເນາະ ທັງສາມຄົນນີ້ ທີ່ຄັດເລືອກກັນຢ່າງບັນຈົງ ຄັດເລືອກກັນຢ່າງພິຖີພິຖັນອອກມາທີ່ສຸດເລີຍ. ແລ້ວກະທຸກມື້ນີ້ກະຊ້ອມ ຊ້ອມ ຊ້ອມຢ່າງໜັກ ເພື່ອຂັດເກົາໃຫ້ນ້ອງໆໄດ້ ເຂົາເອີ້ນວ່າແຜງລິດຢ່າງເຕັມທີ່ໃນມື້ແຂ່ງມື້ໂຊ. ກະຈະມີອີ່ຫຍັງທີ່ແບບເດັດໆ ງັດໄມ້ຕາຍຢ່າງເຕັມທີ່. ໂຕ້ຢ້ຳອີກບາດໜຶ່ງເນາະ ວັນທີ 5 ເມສານີ້ ໃຫ້ທຸກຄົນເຂົ້າມາຢູ່ທີ່ຫໍວັດທະນະທຳ ກະຈະມີການຖ່າຍທອດສົດໃຫ້ເບິ່ງໃນທາງບ້ານພ້ອມ. ແລ້ວກະໃຜຢາກມາຊົມບັນຍາກາດສົດ ມາເຊຍໃນຕອນນັ້ນ ຕິດຂອບເວທີ ເພື່ອທີ່ຈະເບິ່ງໂຊຂອງນ້ອງໆໃນທີມໂຕ້ ແນ່ນອນຈັດເຕັມ ຮັບປະກັນຄວາມມ່ວນທີ່ສຸດ. ບາຍ.